ສະບາຍດີ. ມື້ນີ້ຂ້າພະເຈົ້າຈະແນະນຳວິທີການຕິດຕັ້ງ Windows 11 ເວີຊັນ 23.2 24.2 ຕິດໜ້າ Microsoft Account Sign In ກໍຄືໄດ້ມີສະມາຊິກກຸ່ມໄດ້ສອບຖາມມາ. ໜ້ານີ້ຈະແກ້ໄຂວິທີໃດ ເຮົາໄປເບິ່ງກັນເລີຍ. ກ່ອນອື່ນໝົດໃຫ້ເຮົາສັງເກດເບິ່ງໜ້າ Reset your Microsoft Account ໜ້າ Sign In ນີ້ກ່ອນ. ໜ້ານີ້ Microsoft ຈະບັງຄັບໃຫ້ເຮົາໃສ່ Gmail ແທ້. ຖ້າເຮົາບໍ່ມີ Gmail ແທ້ ເຮົາກໍບໍ່ສາມາດທີ່ວ່າຈະ Sign In Windows 11 ໄດ້ເນາະ. ແລ້ວຈະເຮັດວິທີໃດຈະໃຫ້ມັນຂ້າມໜ້ານີ້ໄດ້ເນາະ? ໂດຍວິທີນີ້ຂ້າພະເຈົ້າຈະໃຊ້ຟັງຊັນ Command ອັນນີ້. ທຳອິດໃຫ້ເຮົາໄປກົດຟັງຊັນປຸ່ມຄີລັດໃນຄີບອດເນາະ ໂດຍກົດປຸ່ມ Shift ບວກ F10 ພ້ອມກັນເນາະ. ແລ້ວມັນຈະຂຶ້ນໜ້າ Command ເປັນແບບນີ້. ໃຫ້ເຮົາພິມຄຳສັ່ງລົງໄປເນາະ ໂດຍພິມເນາະ ncpa.cpl ເນາະ ແລ້ວກົດ Enter ລົງໄປ. ຫຼັງຈາກນັ້ນມັນຈະຂຶ້ນໜ້າ Network Connection ເນາະ. ໃຫ້ເຮົາໄປປິດໜ້າອິນເຕີເນັດກັບ Wi-Fi ເນາະ. ວິທີການປິດກໍຄືໃຫ້ເຮົາມາເລືອກ Wi-Fi ເນາະ, ຄລິກຂວາແລ້ວມາເລືອກ Disable ເນາະ, ແລ້ວມາປິດໂຕອິນເຕີເນັດສູນນີ້ເນາະ, ຄລິກຂວາເລືອກ Disable ເນາະ. ຫຼັງຈາກ Disable Network Connection ແລ້ວ ໃຫ້ເຮົາກົດປຸ່ມຄີລັດຄືນຕື່ມເນາະ ໂດຍໃຊ້ຟັງຊັນ Shift F10 ຄືເກົ່າເນາະ ໃຫ້ມັນຂຶ້ນໜ້າ Command ແລ້ວໃຫ້ເຮົາພິມຄຳສັ່ງລົງໄປເນາະ oobe-bypass nro ແລ້ວກົດ Enter ລົງໄປເນາະ. ຫຼັງຈາກນັ້ນ Windows ມັນຈະທຳໃນການ Reback ເນາະ ໃນໜ້າ Just a moment ເນາະ ເຂົ້າໃນການຕິດຕັ້ງ Windows 11 ໄດ້ເນາະ. ຫຼັງຈາກນັ້ນເຮົາມີແຕ່ລໍຖ້າເນາະ. ໂອເຄ ມັນຈະຂຶ້ນໜ້າຕ່າງເປັນແບບນີ້ແມ່ນບໍ່? ຂັ້ນຕອນຕໍ່ໄປກໍຄືໃຫ້ເຮົາເຊັດຄ່າຈຳພວກພາສາເນາະ ແລ້ວກົດ Next ກົດ Next ໄປເນາະ. ແລ້ວເຮົາມາເຈີໜ້າຕ່າງ Let's connect you to ທຳອິດເຮົາສັງເກດເບິ່ງໜ້ານີ້ ມັນຈະບໍ່ມີເນາະ ຟັງຊັນຄຳວ່າ No have internet ເນາະ. ຫຼັງຈາກເຮົາໃສ່ຟັງຊັນຕົວນັ້ນແລ້ວເນາະ ແລ້ວມັນຈະມີໜ້າ I don't have internet ເນາະ ໃຫ້ເຮົາຄລິກຟັງຊັນນີ້ໄດ້ເລີຍ ເພື່ອຂ້າມໜ້າ Sign In ເນາະ ກໍເຊັດຄ່າຕາມ Windows ທົ່ວໄປເນາະ. ສ່ຳນີ້ກໍສຳເລັດວິທີການຕິດຕັ້ງ Windows 11 ຕິດໜ້າ Microsoft Account ເນາະ.